第六课 ນະ ບົດທີ 6 ຈະເປັນການໃຊ້ຄຳຊ້ຳເນາະ ການຊ້ຳຄຳນັ້ນເອງເນາະ 重叠 ເນາະ 重叠 ພາສາຈີນຈະເປັນວ່າ 重叠 ເນາະ. ເຮົາມາເບິ່ງຄວາມໝາຍ ຫຼືວ່າບໍລິບົດຂອງຄຳຊ້ຳນັ້ນເອງເນາະ. ຄຳຊ້ຳໃນພາສາຈີນມີຄວາມໝາຍ ຄືການໃຊ້ຄຳຊ້ຳເພື່ອໃຫ້ມີຄວາມໝາຍຂອງຄຳປ່ຽນໄປ ເຊັ່ນ ມີນ້ຳໜັກ, ຄວາມເຂັ້ມຂຸ້ນ ຫຼື ປະລິມານທີ່ຫຼາຍຂຶ້ນ ຫຼືວ່າເບົາບາງ, ເຈືອຈາງ ຫຼື ຫຼຸດປະລິມານລົງ ແລະ ອາດສື່ຄວາມໝາຍເປັນຢ່າງອື່ນ ເຊັ່ນ ການອະນຸມັດ, ການທົດລອງ, ການແນະນຳ ຫຼືວ່າຈະເປັນການອອກຄຳສັ່ງເນາະ. ນີ້ກໍຄືຄວາມໝາຍຂອງຄຳຊ້ຳ ຫຼືວ່າ 重叠 ນັ້ນເອງເນາະ. ເຮົາມາເບິ່ງກໍລະນີທີໜຶ່ງເນາະ. ກໍລະນີທີໜຶ່ງຈະເປັນຄຳຊ້ຳທີ່ເປັນຄຳນາມເນາະ 名词动名词重叠 ເນາະ 名词重叠 ເນາະ. ເຮົາມາເບິ່ງບໍລິບົດຂອງມັນ. ຮູບແບບການໃຊ້ຄຳນາມແມ່ນ ຕົວນີ້ຈະເປັນ A A ເນາະ. ເມື່ອຊ້ຳກັນແລ້ວຈະມີຄວາມໝາຍວ່າເນາະ ຈະມີຄວາມໝາຍຄື ຈາກເອກະພົດເປັນພະຫຸພົດ ຫຼື ມີຄວາມໝາຍວ່າ ແຕ່ລະ ຫຼື ທຸກໆ ນັ້ນເອງ. ເຮົາມາເບິ່ງປະໂຫຍກຕົວຢ່າງນຳກັນເນາະ. 人人都喜欢喝咖啡 人人都喜欢喝咖啡 ເນາະ. ປະໂຫຍກນີ້ມີຄວາມໝາຍວ່າ ຜູ້ໃດກໍມັກດື່ມກາເຟ ຫຼືວ່າແຕ່ລະຄົນ ຫຼືວ່າທຸກໆຄົນເນາະ ກໍມັກດື່ມກາເຟເນາະ. 人人 ໃນນີ້ແມ່ນຫຍັງ? ໃນນີ້ກໍແມ່ນ A A ນັ້ນເອງນະ ຕົວນີ້. 人人 ຫຼືວ່າ 每个人 ເນາະ ແຕ່ລະຄົນ ຫຼືວ່າທຸກໆຄົນເນາະ ມັກດື່ມກາເຟ ລ້ວນແຕ່ມັກດື່ມກາເຟນັ້ນເອງເນາະ ດື່ມກາເຟ. ອີກປະໂຫຍກໜຶ່ງ 到了吃饭的时间 天天都不知道吃什么 到了吃饭的时间 天天都不知道吃什么 ເນາະ 天天 ກໍຈະເປັນ A A ນັ້ນເອງນະ ມີຄວາມໝາຍວ່າ ຮອດເວລາກິນເຂົ້າເນາະ ແຕ່ລະມື້ກໍບໍ່ຮູ້ວ່າຈະກິນຫຍັງດີເນາະ 天天都不知道要吃什么. ກໍລະນີທີສອງ ກໍລະນີທີສອງຈະເປັນຄຳຊ້ຳທີ່ເປັນຄຳກິລິຍາເນາະ 动词重叠 ເນາະ 动词 ແປວ່າຄຳກິລິຍານັ້ນເອງເນາະ. ເຮົາມາເບິ່ງກໍລະນີຄຳສອງພະຍາງຈະເປັນ A B A B ເນາະ ຖ້າເປັນຄຳສອງພະຍາງເນາະ ໃຊ້ບອກຄວາມໝາຍຂອງການກະທຳກິລິຍາຊ້ຳໆ ຫຼາຍໆຄັ້ງ ຫຼື ໄລຍະເວລາທີ່ໃຊ້ກິລິຍານັ້ນເກີດຂຶ້ນໃນຊ່ວງເວລາສັ້ນໆ ຫຼື ເຮັດກິລິຍານັ້ນໄດ້ບໍ່ເຕັມທີ່ ແລະ ຫຼຸດຄວາມສຳຄັນຂອງກິລິຍານັ້ນລົງເນາະ. ຕົວນີ້ຈະມີສອງຢ່າງ. ເຮົາມາເບິ່ງປະໂຫຍກທຳອິດນຳກັນເນາະ. ປະໂຫຍກທີໜຶ່ງ 他天天下了班就去运动场跑跑步 他天天下了班就去运动场跑跑步 ເນາະ. ແຕ່ລະມື້ເລີກວຽກມາເນາະ ລາວກໍໄປລອງແລ່ນຢູ່ສະໜາມກິລາ ຫຼືວ່າລາວໄປແລ່ນຢູ່ສະໜາມກິລານັ້ນເອງເນາະ ສຳລັບປະໂຫຍກຕົວນີ້. ເຮົາມາເບິ່ງອີກປະໂຫຍກໜຶ່ງ 他有点累了 让他休息休息吧 他有点累了 让他休息休息吧 休息休息 ເນາະ ຕົວນີ້ກໍຈະເປັນ A B A B ນັ້ນເອງເນາະ ຈະເປັນສອງພະຍາງ ຈະເປັນຕົວນີ້ A B A B ເນາະ 休息休息 ນັ້ນເອງ ມີຄວາມໝາຍວ່າ ລາວເມື່ອຍແລ້ວເນາະ ໃຫ້ລາວພັກຜ່ອນກ່ອນເຖາະເນາະ 休息休息吧 ເນາະ ຈະຕົກຢູ່ໃນກໍລະນີຕົວນີ້ ສຳລັບສອງພະຍາງ ຈື່ໃຫ້ດີເນາະ ສອງພະຍາງຈະໃຊ້ເປັນແບບນີ້. 下一个 ຕົວຕໍ່ໄປຈະເປັນ A 了 A ເນາະ ຕົວນີ້ຈະໃຊ້ບອກຄວາມໝາຍວ່າເຮັດຢ່າງສະບາຍເນາະ ເຮັດເລື້ອຍໆ ຫຼືເຮັດແບບບໍ່ໄດ້ຕັ້ງໃຈເຮັດເນາະ ໃຊ້ກັບກໍລະນີ ຫຼືວ່າເຫດການທີ່ຜ່ານມາແລ້ວ. ເຮົາມາເບິ່ງປະໂຫຍກຕົວຢ່າງນຳກັນ. 上星期六我在家看了看报纸 看了看报纸 听了听音乐 了 ຕົວນີ້ກໍຈະໃຊ້ ຢູ່ຕຳແໜ່ງເກົ່າເນາະ. ຕົວນີ້ກໍຈະເປັນ A ເລີ A ເຫັນພາບບໍ່ເນາະ? ຈະເປັນແບບນີ້ເນາະ. ສ່ວນຕົວນີ້ເດ ກໍຄືສິ່ງທີ່ຜ່ານມາແລ້ວ ຫຼືວ່າເລື່ອງລາວທີ່ເກີດຂຶ້ນແລ້ວເນາະ. 上個星期六ເນາະ 上星期六ກໍຄືອາທິດກ່ອນ ວັນເສົາ ວັນເສົາອາທິດກ່ອນນີ້ເນາະ. ວັນເສົາກ່ອນຂ້ອຍອ່ານໜັງສືພິມ ຟັງເພງສະບາຍໆ ຢູ່ບ້ານເນາະ. ອີກປະໂຫຍກໜຶ່ງ 今天去問了問都沒有人見過那個人。問了問都沒有人見過那個人ເນາະ. 問ກໍເປັນ A 了ກໍຢູ່ຄືເກົ່າເນາະ ຕົວນີ້ກໍເປັນ A ເຊັ່ນເກົ່າ. 問了問都沒有人見過那個人ເນາະ. ປະໂຫຍກນີ້ມີຄວາມໝາຍວ່າ ມື້ນີ້ບັງເອີນລອງໄປຖາມມາແລ້ວເນາະ ໄປຖາມແຕ່ລະຄົນມາແລ້ວເນາະ ບໍ່ມີໃຜເຄີຍເຫັນຜູ້ນັ້ນເລີຍເນາະ. 下個 ຕົວຕໍ່ໄປ ຕົວຕໍ່ໄປຈະເປັນຫຍັງ? A ນະ ຕົວນີ້ແມ່ນ E ນະ A E A ເນາະ ມີຄວາມໝາຍວ່າເນາະ ບອກຄວາມໝາຍວ່າລອງເຮັດລອງເບິ່ງ ຫຼື ອີ່ຫຍັງອີ່ຫຍັງໜ້ອຍໜຶ່ງເນາະ. ເຮົາມາເບິ່ງປະໂຫຍກຕົວຢ່າງນຳກັນ. 大家來看一看，這是不是王老師？ເນາະ ຕົວນີ້ກໍຈະເປັນ A E A ນັ້ນເອງເນາະ. 大家來看一看，這是不是王老師？ເນາະ ພວກເຮົາລອງມາເບິ່ງເນາະ ທຸກຄົນມາເບິ່ງດູເນາະ ມາເບິ່ງນີ້ດູ ນີ້ແມ່ນອາຈານຫວາງຫຼືບໍ່ເນາະ. ສຳລັບໂຄງສ້າງຕົວນີ້ ສັງເກດນະ ຈະມີ E ຢູ່ດ້ານກາງນັ້ນເອງເນາະ. 下個ເນາະ 第三ເນາະ 第三ຕົວນີ້ຈະເປັນຄຳຊ້ຳທີ່ເປັນຄຳຄຸນນາມເນາະ 形容詞重疊ເນາະ. ຕົວນີ້ຈະໃຊ້ສະແດງບອກຄວາມໝາຍວ່າເຈືອຈາງ, ເບົາບາງ, ກະປະມານ ຫຼືວ່າບໍ່ລະບຸຊັດເຈນເນາະ. ຕົວນີ້ມີເງື່ອນໄຂໜ້ອຍໜຶ່ງເນາະ ສຳລັບໃຊ້ຄຳສັບ ໃຊ້ຄຳຊ້ຳແລ້ວເນາະ ດ້ານຫຼັງຕ້ອງຕາມດ້ວຍ 的ເນາະ. ຕົວນີ້ມີເງື່ອນໄຂໜ້ອຍໜຶ່ງເນາະ ກໍຄືດ້ານຫຼັງຕ້ອງຕາມດ້ວຍ 的ນັ້ນເອງເນາະ. ຕົວນີ້ກໍຈະເປັນຄືເກົ່າເນາະ ກໍຈະເປັນ A A ນັ້ນເອງ. ເຮົາມາເບິ່ງປະໂຫຍກຕົວຢ່າງນຳກັນ. 那個紅紅的蘋果真好吃。那個紅紅的蘋果 ຕົວນີ້ຈະເປັນ A ຕົວນີ້ກໍຈະເປັນ A ແລ້ວດ້ານຫຼັງຕາມດ້ວຍ 的ນັ້ນເອງ. ຕົວນີ້ຈະມີເງື່ອນໄຂຢູ່ໜ້ອຍໜຶ່ງເນາະ 紅紅的蘋果ເນາະ ມີຄວາມໝາຍວ່າແອັບເປິ້ນສີແດງໆເນາະ ລູກນັ້ນແຊບອີ່ຫຼີເນາະ. ລູກໃດເນາະ? ລູກສີແດງໆນັ້ນແຫຼະເນາະ 紅紅的. ອີກປະໂຫຍກໜຶ່ງ 眼睛大大的，頭髮長長的那個人真漂亮ເນາະ. 眼睛大大的，頭髮長長的那個人真漂亮ເນາະ. ຕົວນີ້ມີຄວາມໝາຍວ່າ ຜູ້ຕາໃຫຍ່ໆເນາະ ຜົມຍາວໆນັ້ນງາມອີ່ຫຼີເນາະ. ຄົນໃດ? ຄົນທີ່ວ່າຕາໃຫຍ່ໆເນາະ ຜົມຍາວໆນັ້ນເອງເນາະ 大大長長的. ສຳລັບຕົວນີ້ 下一個 ຕົວນີ້ຈະເປັນ A A B B ນະ. ເຮົາມາເບິ່ງຕົວຢ່າງນຳກັນນະ. ຕົວນີ້ແມ່ນໃຊ້ເປັນສ່ວນຂະຫຍາຍຄຳກິລິຍາເນາະ ຫຼັງຄຳຊ້ຳຕ້ອງຕາມດ້ວຍ 的 ເພື່ອສະແດງຄວາມໝາຍວ່າເພີ່ມຫຼາຍຂຶ້ນ ຫຼືວ່າເນັ້ນຢ້ຳນັ້ນເອງນະ. ເຮົາມາເບິ່ງປະໂຫຍກຕົວຢ່າງ. ຕົວນີ້ຈະເປັນ 我們高高興興地喝酒ເນາະ 我們高高興興 ຕົວນີ້ຈະເປັນ 高興 高興ນັ້ນແຫຼະເນາະ ແຕ່ວ່າຖ້າເປັນຄຳຊ້ຳຕ້ອງເປັນ 高高興興ເນາະ ແລະ ດ້ານຫຼັງຕ້ອງຕາມດ້ວຍ 的ນັ້ນເອງ. ສຳລັບຕົວນີ້ຈະມີເງື່ອນໄຂເນາະ ຕ້ອງຕາມດ້ວຍ 的ເນາະ ຫຼັງຈາກຊ້ຳຄຳແລ້ວ. ພວກເຮົາໄປດື່ມເບຍນະ ກັນຢ່າງມ່ວນຊື່ນເນາະ ມ່ວນຊື່ນ ມ່ວນຊື່ນນັ້ນເອງເນາະ ສຳລັບປະໂຫຍກຕົວນີ້. ສຳລັບ A B A B ນີ້ຈະເປັນໃຊ້ເປັນພາກສະແດງເນາະ, ສ່ວນສະແດງຄຳກິລິຍາຂອງປະໂຫຍກຫຼັງຄຳຊ້ຳ ຕ້ອງຕາມດ້ວຍ 的 ເນາະ. ຕົວນີ້ກໍຈະມີເງື່ອນໄຂເຊັ່ນກັນເນາະ, ຕ້ອງຕາມດ້ວຍ 的 ຫຼື ຄຳຊ່ວຍສະແດງອາລົມ ເຊັ່ນ 吧. ຖ້າບໍ່ມີຄຳນີ້ ກໍຈະມີຄຳນີ້ເນາະ, ສະແດງວ່າກໍລະນີນີ້ເນາະ ຕ້ອງໃຊ້ສອງຄຳນີ້ເຂົ້າມາຊ່ວຍນັ້ນເອງເນາະ. ເຮົາມາເບິ່ງປະໂຫຍກຕົວຢ່າງນຳກັນ. 他买的新衣服 雪白雪白的 ເນາະ. ຕົວນີ້ກໍຈະເປັນ A B A B ແລະ ດ້ານຫຼັງຕ້ອງເປັນ 的 ຫຼືວ່າ 吧 ເນາະ. ສ່ວນປະໂຫຍກນີ້ກໍຈະເປັນ 的 ນັ້ນເອງເນາະ, ດ້ານຫຼັງຄຳຊ້ຳ. ມີຄວາມໝາຍວ່າເຄື່ອງໃໝ່ທີ່ລາວຊື້ຫັ້ນ ສີຂາວໆ. 咱们去喝酒，高兴高兴吧。咱们去喝酒，高兴高兴吧 ເນາະ. ມີຄວາມໝາຍວ່າ ເຮົາໄປດື່ມເບຍກັນເຖາະເນາະ, ເຮົາໄປດື່ມເບຍກັນເຖາະ, ມ່ວນໆໜ້ອຍໜຶ່ງເນາະ, ເຮົາໄປດື່ມເບຍເນາະ. 咱们 ເນາະ, ຕົວນີ້ກໍເຊັ່ນເກົ່າເນາະ, A B A B ແລະ ຕາມດ້ວຍ 吧 ນັ້ນເອງເນາະ, ສຳລັບຕົວນີ້. 下一个 ເນາະ, 第四 ຕົວທີສີ່ຈະເປັນຄຳຊ້ຳທີ່ເປັນຄຳລັກສະນະນາມເນາະ, 量词重叠 ເນາະ, 量词重叠, 量词 ເປັນຄຳລັກສະນະນາມເນາະ, ກໍຈະເປັນ A A ເຊັ່ນເກົ່າເນາະ. ເຮົາມາເບິ່ງເນາະ, ຕົວນີ້ໃຊ້ເພື່ອບອກຄວາມໝາຍວ່າ ແຕ່ລະ ຫຼື ທຸກໆ ເນາະ, ຫຼັງຄຳຊ້ຳເນາະ ຈຶ່ງຕ້ອງຕາມດ້ວຍຄຳວ່າ 都 ເນາະ. ຕົວນີ້ກໍຈະມີເງື່ອນໄຂເນາະ, ຫຼັງຈາກຄຳຊ້ຳແລ້ວຕ້ອງຕາມດ້ວຍ 都 ເນາະ, ມີຄວາມໝາຍວ່າລ້ວນແລ້ວແຕ່ສະເໝີເນາະ, ເນື່ອງຈາກການຊ້ຳປະເພດນີ້ສະແດງຄວາມໝາຍເປັນພະຫຸພົດນັ້ນເອງເນາະ. ເຮົາມາເບິ່ງປະໂຫຍກຕົວຢ່າງນຳກັນ. 我们班的同学个个都是好学生。我们班的同学个个 个个 ຕົວນີ້ກໍຈະເຮັດໜ້າທີ່ເປັນ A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  ເນາະ. ເຫັນບໍ່ ດ້ານຫຼັງເນາະ ຈະຕາມດ້ວຍ 都 ເນາະ, ມີຄວາມໝາຍວ່າ ໝູ່ນັກຮຽນໃນຫ້ອງເນາະ ແຕ່ລະຄົນລ້ວນເປັນນັກຮຽນດີ, ລ້ວນແຕ່ເປັນນັກຮຽນດີເນາະ ທຸກໆຄົນ. ອີກປະໂຫຍກໜຶ່ງ, 他次次都骑自行车来, 他次次都骑自行车来 ເນາະ, ລາວຂີ່ລົດຖີບມາທຸກໆຄັ້ງເນາະ. ສັງເກດເນາະ ດ້ານຫຼັງຂອງຄຳຊ້ຳຈະຕາມດ້ວຍຄຳວ່າ 都 ນະ, ຕາມດ້ວຍຄຳວ່າ 都 ນັ້ນເອງ. 第五 ຂໍ້ທີຫ້າເນາະ, ຄຳຊ້ຳທີ່ເປັນວະລີບອກຈຳນວນເນາະ, 数量短语 ເນາະ, 数量短语. ຕົວນີ້ກໍຈະເປັນແມ່ນຫຍັງ? ຕົວເລກເນາະ, ແລ້ວກໍຕາມດ້ວຍ A ຕົວເລກ A ນັ້ນເອງ, ຕົວເລກ A ຕົວເລກ A. ເຮົາມາເບິ່ງນຳກັນເນາະ, ສ່ວນຫຼາຍມັກຈະເປັນຕົວເລກຫຍັງ? 一 ເນາະ, ເລກໜຶ່ງນັ້ນເອງເນາະ, ຫຼືອາດຈະເປັນເລກອື່ນໆກໍໄດ້ເນາະ, ສະແດງການລຽງລຳດັບໃນລັກສະນະເນາະ, ຈະເປັນແບບນີ້ເນາະ, ແຕ່ລະ ເພື່ອຫຍັງເນາະ? ເພື່ອບອກຮູບແບບການເຮັດກິລິຍາ ແລະ ຕ້ອງມີຄຳວ່າ 的 ຕໍ່ທ້າຍຄຳທີ່ຊ້ຳນຳເນາະ, ຈະເປັນແບບນີ້. ຄຳຊ້ຳ ແລ້ວກໍຕາມດ້ວຍ 的 ແລ້ວກໍຕາມດ້ວຍຄຳກິລິຍາ. ເຮົາມາເບິ່ງປະໂຫຍກຕົວຢ່າງນຳກັນ. 老师把生词一个一个地写在黑板上 ເນາະ. 老师把生词 ນະ, ຕົວນີ້ກໍຈະເປັນແມ່ນຫຍັງ? ຕົວເລກ. ເຫັນບໍ່? ຕົວນີ້ຈະເຮັດໜ້າທີ່ເປັນຕົວເລກນະ, ແລະ ຕົວນີ້ກໍຈະເປັນ A ຕົວນີ້ກໍຕົວເລກ ແລະ ຕົວນີ້ກໍເປັນ A ເຊັ່ນເກົ່າເນາະ. ແລະດ້ານຫຼັງຕ້ອງຕາມດ້ວຍຫຍັງ? 的 ນັ້ນເອງເນາະ. ເຮົາມາສັງເກດຕົວນີ້ເນາະ ຄຳຊ້ຳ ເຫັນບໍ່? ຕາມດ້ວຍ 的 ແລ້ວກໍຕາມດ້ວຍຄຳກິລິຍາ. ຄຳກິລິຍາແມ່ນຫຍັງເນາະ? ຕົວນີ້ເນາະ 写 ຂຽນນັ້ນເອງເນາະ. ຕົວນີ້ເຮັດໜ້າທີ່ເປັນຄຳກິລິຍາ. ຕົວນີ້ມີຄວາມໝາຍວ່າອາຈານຂຽນອັກສອນຈີນເທື່ອລະໂຕ ເທື່ອລະໂຕເນາະ ຢູ່ເທິງກະດານ ກະດານສີດຳນັ້ນເອງເນາະ. ເທື່ອລະ ເທື່ອລະເນາະ ເທື່ອລະໂຕ ເທື່ອລະໂຕ. ອີກປະໂຫຍກໜຶ່ງ 他是两张两张的还 ເນາະ ຕົວນີ້ອ່ານວ່າ 还 ແປວ່າສົ່ງຄືນເນາະ. 前两张后再还后两张 ເນາະ 他是两张两张的还 ເນາະ. 前两张后再还后两张 ນັ້ນເອງເນາະ. ມີຄວາມໝາຍວ່າ ລາວແມ່ນສົ່ງຄືນເທື່ອລະສອງໃບ. ຫຼັງສົ່ງຄືນສອງໃບທຳອິດແລ້ວເນາະ ຈຶ່ງສົ່ງຄືນອີກສອງໃບຕາມຫຼັງ. ຕົວນີ້ເປັນຫຍັງ? 两 ເຫັນບໍ່? ຕົວນີ້ກໍເຮັດໜ້າທີ່ເປັນຕົວເລກເນາະ ເລກສອງ ຕົວເລກເນາະ. 两张 两张 ເນາະ ດ້ານຫຼັງກໍຕາມດ້ວຍ 的 ເຊັ່ນເກົ່າເນາະ ເຫັນບໍ່? ຕົວນີ້ເນາະ ແລະຕາມດ້ວຍຫຍັງ? 还 ສົ່ງຄືນ ເຮັດໜ້າທີ່ເປັນຄຳກິລິຍານັ້ນເອງເນາະ. ສຳລັບຄຳຊ້ຳທີ່ເປັນວະລີບອກຈຳນວນເນາະ ດ້ານຫຼັງຈະມີຄຳຊ້ຳ ແລ້ວກໍຕາມດ້ວຍ 的 ແລ້ວກໍຕາມດ້ວຍຄຳກິລິຍາ ຫຼືວ່າຕົວເລກ ແລ້ວກໍຕາມດ້ວຍ a ແລ້ວກໍຕົວເລກ ແລ້ວກໍຕາມດ້ວຍ a ນັ້ນເອງເນາະ. ແລະດ້ານຫຼັງຕ້ອງຕື່ມຄຳວ່າ 的 ທຸກໆປະໂຫຍກນັ້ນເອງເນາະ. ນີ້ກໍຈະເປັນຄຳຊ້ຳທີ່ເປັນວະລີບອກຈຳນວນ.